ອ້າວ ສະບາຍດີ ມາຮອດມາເຖິງຕາດຄູນ ສາຍນ້ຳອອນ ຕາດຄູນ. ນ້ຳໄຫຼແຮງຂະໜາດເນາະ. ຕາດຄູນ ຕາດຄູນ. ທຳມະຊາດສວຍສົດງົດງາມພີ່ນ້ອງ. ໂອ້ ງາມຫຼາຍ ງາມຫຼາຍ. ນີ້ແມ່ນຕາດຄູນ ຍອດນ້ຳອອນເນາະ. ລືມຫຍັງເດ້ເນາະ. ຍອດນ້ຳອອນ. ທຳມະຊາດງາມຫຼາຍ. ສຸດງົດງາມ ຢູ່ໃນວັງສະຫງວນອຸທິຍານແຫ່ງຊາດ. ທຳມະຊາດງາມ ເໝາະກັບການທ່ອງທ່ຽວ ແຕ່ວ່າບໍ່ທັນເປີດໃຫ້ທ່ອງທ່ຽວ ຍັງເປັນເຂດອຸທິຍານ ເຂດຫວງຫ້າມ ບໍ່ໃຫ້ປະຊາຊົນເຂົ້າມາທີ່ນີ້. ໂອ້ ສອງບ່າວທະຫານເນາະ ຂຶ້ນມາອາບນ້ຳຢູ່ເທິງພີ້. ສາວໃດ ງາມຫຼາຍ ງາມຫຼາຍ. ອ້າວ ເບິ່ງອ້ອມຮອບ. ວ່າຈະຕິດໜີ້ແລ້ວເດ້ມື້ນີ້. ໂອ້ຍ ອາບແລ້ວເດ້ມື້ເຊົ້ານີ້ເດ້. ອັນນີ້ຜູ້ບ່າວເຮີບມື້ນີ້ ສາມມື້ບໍ່ໄດ້ອາບນ້ຳ ກໍຫາມາພໍ້ນ້ຳມື້ນີ້ແຫຼະ. ເກືອບບໍ່ຂາດແລ້ວນີ້ ມື້ທີສີ່ມື້ນີ້ເນາະ ບໍ່ໄດ້ອາບນ້ຳເນາະ. ໂອ້ຍ ໄລຟ໌ສົດໄປເດ້. ອ້າວ ອັນນີ້ກໍຜູ້ບ່າວເດີ ມື້ທີສີ່ຈຶ່ງໄດ້ອາບນ້ຳເພິ່ນວ່າ. ບ່າວເຮີມ ບ່າວເຮີມ ບືດວ່າຊິລາກເຮືອຂຶ້ນໄດ້ ບືດຫາຂຶ້ນໄດ້ບໍ່ ລາກເຮືອຂຶ້ນ ເບິ່ງລາດລາວກ່ອນ. ໂອ້ ສວຍສົດງົດງາມ ອະລັງການ ອະລັງການ. ເຂດຕາດຄູນພີ່ນ້ອງ ສຸດຍອດນ້ຳອອນ. ຊິພາໄປເບິ່ງບ່ອນ ຊິໄປໄດ້ບໍ່ ຊິໄປໄດ້ບໍ່? ສາວໃດ ໂອ້ ງາມຫຼາຍ ງາມຫຼາຍ. ເນາະ ນ້ຳຕົກລອດພື້ນໃນທາງນີ້ເນາະ. ອັນນີ້ແມ່ນແພປະຊາຊົນທີ່ເພິ່ນເຂົາລັກເນາະ ລັກຕັດແຫ້ມຕັດຫຍັງ ແລ້ວເອົາໃສ່ແພລ່ອງລົງມາ. ໂອ້ ນ້ຳໃສ ນ້ຳໃສ ສວຍງາມ. ດຽວຊິພາໄປເບິ່ງບ່ອນນັ້ນເນາະ ກໍເລີຍ ມື້ນີ້ໄວ້ສ່ຳນີ້ກ່ອນ. ໂອ້ ທຳມະຊາດງາມຫຼາຍ ງາມຫຼາຍ. ເອົາ ພໍສ່ຳນີ້ພີ່ນ້ອງ ກັບບາດນີ້. ກັບທາງໃດບາດນີ້? ເມື່ອກີ້ເຮົາມາທາງໃດ ເມື່ອກີ້ນີ້? ທາງນີ້ຕົວະ. ວ່າຊິຕິດນ້ຳ ຕິດໜີ້ນ້ຳວ່າຊິບໍ່ອາບເລີຍນີ້ ເພາະວ່າເບິ່ງນ້ຳເປັນຕາອາບເນາະ ອາກາດໜາວ ມື້ເຊົ້າອາບແລ້ວ. ເອົາ ພາເບິ່ງຍາວໆ ທຳມະຊາດ. ຕັດຄູນ ນ້ຳໜ້າຈະເລິກຢູ່ນີ້. ເໝາະແກ່ການທ່ອງທ່ຽວເນາະ ຖ້າເພິ່ນເປີດໃຫ້ທ່ອງທ່ຽວເປັນບ່ອນທ່ອງທ່ຽວ ແຕ່ຄືຊິຍັງອີກດົນ.